ແບບວ່າເສຍດາຍທຸກຄົນເນາະ ເສຍດາຍ ເສຍດາຍຂະໜາດເລີຍ ໄກ່ແມ່ເນາະ ໄກ່ແມ່. ທຸກຄົນ ມື້ນີ້ບ່າວດວງມາຕໍ່ໄກ່ ພໍດີມາເຫັນໄຂ່ໄກ່ປ່າເນາະ ແລ້ວກະບ່າວດວງກະດຽວນີ້ໄດ້ດັກຄືນ ຫຼືວ່າດັກແຮວອ້ອມຮອກໄຂ່ນີ້ເນາະ ປະມານວ່າແມັດໜຶ່ງປະມານນີ້ທຸກຄົນເນາະ ຄວາມຫ່າງລະຫວ່າງຮອກໄຂ່ກັບແຮວກັບຄືນນີ້ ບໍລິເວນທີ່ມັນໄຂ່ນີ້ເນາະທຸກຄົນ ໃກ້ຮອກໄຂ່ນີ້ມັນຈະບໍ່ຂອດບໍ່ເຂ່ຍເລີຍທຸກຄົນ ເປັນແບບປົກກະຕິ ແບບບໍ່ມີໄກ່ຢູ່ແບບນີ້ເລີຍເນາະ ເປັນແບບນີ້. ຂ້ອຍໃຊ້ຄືນດັກລໍບ່ອນນີ້ນະທຸກຄົນເນາະ ວ່າມັນຈະມາຫຼືບໍ່ມາ ຖ້າເບິ່ງນຳກັນທຸກຄົນ. ທຸກຄົນ ດຽວນີ້ກຳລັງຕໍ່ໄກ່ທຸກຄົນເນາະ ເພາະວ່າໄປເມື່ອກີ້ນີ້ພໍດີໄປເຈີຮອກໄຂ່ ຮອກໄຂ່ເນາະ ມີປະມານວ່າຫ້າລູກ ປະມານນີ້. ໄກ່ເນາະ ໄກ່ໄຂ່ຢູ່ຫັ້ນ ບໍ່ຮູ້ວ່າມັນຈະເຂົ້າມາຫຼືບໍ່. ແຕ່ວ່າດຽວນີ້ເນາະ ຂ້ອຍກະຄືຊື້ຄືນດັກໄວ້ເນາະ ແຕ່ວ່າບໍ່ມີປືນ ບໍ່ມີຫຍັງ ແຕ່ວ່າບໍ່ຮູ້ວ່າຈະໝານຫຼືບໍ່ ກະເບິ່ງນຳກັນທຸກຄົນວ່າຈະໝານຫຼືບໍ່ໝານເນາະ. ຊື້ຄືນດັກອ້ອມຮອກໄຂ່ໄວ້. ແຕ່ວ່າຄຳແກ້ວຂ້ອຍກະຂັນດີຢູ່ເນາະ ຄຳແກ້ວຂັນດີຢູ່. ບໍລິເວນທີ່ໄກ່ປ່າໄຂ່ເນາະ ມັນຈະບໍ່ຂອດບໍ່ເຂ່ຍທຸກຄົນ ບໍລິເວນນັ້ນ ມັນບໍ່ຂອດບໍ່ເຂ່ຍມີຫຍັງ ມີແຕ່ວ່າມັນໄປຂອດໄປເຂ່ຍຫາກິນຢູ່ໄກເນາະ ໝ່ອງທີ່ມັນໄຂ່ມັນແບບບໍ່ກວນເລີຍ. ເຮົາກະລຸ້ນຕິດຕາມໄປນຳກັນກັບບ່າວດວງເດີທຸກຄົນ. ໄປທາງໃດລະ? ຄັນໄກ່ຂ້ອຍຂັນມັນ ຢ້ານແຕ່ມັນຈະຂຶ້ນໄປເອົາໄກ່. ໄກ່ຂ້ອຍບໍ່ຂັນໄດ໋ ແມ່ນມິດລະ ມັນຢ້ານຈົນຟອດທຸກຄົນ. ວ້າວ ໄກ່ຂັນມານີ້ ຈົນຟອດນີ້ບໍ່ກັບຄືນວ່າບາດນີ້. ຈົນຟອດກາຍມາໜ້ານີ້ແຫຼະ. ເສຍດາຍເນາະ ຂ້ອຍບໍ່ມີປືນທຸກຄົນ ມີແຕ່ເອົາຄືນມາຕໍ່. ທຸກຄົນ ທີ່ຫຼັງຈາກທີ່ຕໍ່ມາປະມານວ່າ 1 ຊົ່ວໂມງ ກະບໍ່ເຫັນໄກ່ເຂົ້າມາເນາະ ແລ້ວກະທຳອິດຫັ້ນກະຕໍ່ປະມານວ່າ 3 ນາທີ ປະມານນີ້ເນາະ 3 ນາທີ ກະມີໄກ່ບິນເນາະ ບິນມາໂຕໜຶ່ງປະມານນີ້ລະ ກະບໍ່ຮູ້ວ່າເປັນໂຕຜູ້ໂຕແມ່ ແຕ່ວ່າຢູ່ໃກ້ຫັ້ນມີໄຂ່ມັນເນາະ ມີຮອກໄຂ່ຢູ່ຫັ້ນ. ຫຼັງຈາກນັ້ນເນາະ ກະປະມານວ່າ 15 ນາທີປະມານນີ້ເນາະ ແລ້ວກະມີໂຕຈົນຟອນທຸກຄົນເນາະ ຈົນຟອນມາ ບໍ່ຮູ້ວ່າຈະມາກິນໄກ່ບໍ່ ຫຼືວ່າຈັ່ງໃດ ແລ້ວມັນກະບໍ່ໄປທີ່ວ່າຫາໄກ່ເນາະ ແຕ່ວ່າມັນມາຜ່ານທຸກຄົນເນາະ ມັນມາຜ່ານທາງນີ້ແຫຼະ ແຕ່ວ່າມັນເປັນເດີ່ນກວ້າງ ຈົນຟອນກະກາຍມານີ້ເນາະ ມື້ນີ້ກະປະມານວ່າ 5 ໂມງທຸກຄົນ 5 ໂມງປາຍລະ ບ່າວດວງກະຈະກັບ ແລ້ວຊິຄ່ອຍຍ່ອງໄປເບິ່ງນຳກັນວ່າໄກ່ແມ່ມັນຈະມາຫຼືບໍ່. ບ່າວດວງກະເຮັດທີ່ວ່າເອົາເຂົ້າຫ້ອງຄືນເນາະທຸກຄົນເນາະ ເຂົ້າຫ້ອງຄືນທີ່ວ່າບ່າວດວງ ທີ່ວ່າດັກອ້ອມໄຂ່ຫັ້ນເນາະ. ເອົາ ທຸກຄົນໄປເບິ່ງນຳກັນວ່າມັນຈະມາບໍ່ ຫຼືວ່າມັນບໍ່ມາເລີຍໄກ່. ຫຼັງຈາກທຸກຄົນເນາະ ຄືວ່ານັ່ງລໍປະມານວ່າ 1 ຊົ່ວໂມງ ກະມິດຈັດ. ບໍ່ຮູ້ວ່າມັນມາຫຼືບໍ່. ໜ້າຈະແມ່ນໄກ່ປ່າທຸກຄົນເນາະ ບິນແຕ່ວ່າມາບໍລິເວນນີ້ເນາະ ບິນມາບໍລິເວນນີ້ລະ ດັກລົງຫັ້ນເລີຍທຸກຄົນເນາະ ແລ້ວກະງຽບເລີຍ. ຄ່ອຍຍ່ອງມາເບິ່ງດູ ຄ່ຳປານນີ້ມັນ ໄກ່ປ່າໜ້າຈະເຂົ້ານອນໝົດແລ້ວບໍ ຫຼືວ່າຈັ່ງໃດເນາະ. ວ່າຂ້ອຍກະຖືວ່າເປັນຄັ້ງແລກເນາະ ທີ່ວ່າມາຕໍ່ໄກ່ ຜ່ານມາກະໄປຕໍ່ກະແບບຕໍ່ມົ້ວ ບໍ່ຮູ້ວິທີ. ເປັນຈັ່ງໃດຄຳແກ້ວ ມາຢູ່ບໍ່? ແລກມັນກະແບບບິນມາເຂົ້າບໍລິເວນນີ້ແຫຼະທຸກຄົນເນາະ ມາລົງປະມານນັ້ນລະ ຢູ່ບໍລິເວນນັ້ນ ແຕ່ວ່າບ່ອນຮອກໄຂ່ມັນຢູ່ເທົ່ານັ້ນທຸກຄົນເນາະ ມີຕົ້ນໄມ້ສາມຕົ້ນຢູ່ຫັ້ນເນາະ. ເດ້ ຄຳແກ້ວ ມາບໍ່? ແລ້ວກະບ່າວດວງຈະພາທຸກຄົນເນາະ ໄປຈອບເບິ່ງວ່າມັນຢູ່ຫັ້ນຫຼືບໍ່ ຫຼືວ່າຈັ່ງໃດ. ມີທ່ານເດີ. ຖືວ່າໄຂ່ມັນຢູ່ຊຸມໄມ້ສາມຊຸມທາງໜ້າ. ມາຢູ່ເດີທຸກຄົນ ບໍ່ຮູ້ວ່າມັນເຂົ້າຫຼືບໍ່. ຫຼືວ່າມັນຖືກແຮວບໍ່ ຫຼືວ່າຈັ່ງໃດ? ໂອ້ ແບບວ່າ ໂອ້ ແບບວ່າ ທຸກຄົນເນາະ ຖືວ່າມັນເຂົ້າມາ ແຕ່ບໍ່ຮູ້ວ່າມັນຈະມາອີກຫຼືບໍ່ເນາະ. ຖືວ່າມັນເຂົ້າມາທາງຫຼັງເນາະ ບໍ່ຖືກ ບໍ່ຖືກທຸກຄົນ. ເສຍດາຍທຸກຄົນເນາະ ເສຍດາຍ ເສຍດາຍຂະໜາດເລີຍ. ໄກ່ແມ່ເນາະ ໄກ່ແມ່ ແຕ່ວ່າມັນມີຮອກຢູ່ຫັ້ນ ແຕ່ວ່າມັນ ໂຕຜູ້ບໍ່ມານຳທຸກຄົນເນາະ ມາແຕ່ໂຕແມ່ໂຕດຽວ. ຄຳແກ້ວ ມາຢູ່ ມາຢູ່ ມາຢູ່. ກະຄຸ້ມຄ່າ ຢ່າງໜ້ອຍກະຖືວ່າໄດ້ເຫັນເນາະ ໄດ້ເຫັນໄກ່ປ່າ. ທີແລກຄິດວ່າມັນຖືກຄືນ ມັນປະລໍລິບປະລໍລິບຢູ່ ເຫັນແບບໜ້ອຍໜຶ່ງເນາະ ຄິດວ່າມັນຖືກຄືນເນາະ. ຖ້າມັນຖືກຄືນ ມັນໜ້າຈະຍິນສຽງເນາະ. ຕື່ນເຕັ້ນທຸກຄົນເນາະ ບ່າວດວງຖືວ່າບໍ່ໄດ້ຊ້ຳ. ຖືວ່າມາຢູ່ເນາະ ຖືວ່າຄຳແກ້ວຂັນຫັ້ນກະຖືວ່າມາຢູ່ ໃກ້ເຂົ້າຢູ່ເນາະ ແຕ່ວ່າມັນບໍ່ຖືກຄືນ ຄືນກະບໍ່ຮູ້ມັນເຂົ້າທາງຫຼັງບໍ ຫຼືວ່າຈັ່ງໃດເນາະ. ປ້າຕອງດັກອ້ອມໄປທາງນັ້ນ ແລ້ວມັນກະຢູ່ໃນ ເວລາມັນໄປຄືວ່າປະລຶງເລີຍ. ໂອ້ ຈະໄປເບິ່ງອີກກ່ອນ ແຕ່ວ່າມັນອອກແນວໃດມັນ. ທຳອິດຕອນທີ່ມັນມາ ມັນບິນມາລົງຈຸດນີ້ນີ້ລະ ແລ້ວໜ້າມັນຈະເຂົ້າມາບໍລິເວນນີ້ທຸກຄົນ ຫຼືວ່າເຂົ້າມາທາງນີ້ບໍເນາະ. ເສຍດາຍທຸກຄົນເນາະ ວ່າບ່າວດວງດັກໄກ່ພຸ້ນເນາະ. ວ່າມັນບໍ່ແລ່ນເນາະ ມັນບິນອອກເລີຍທຸກຄົນເນາະ. ສອງ ສີ່ ຫົກ ອງ ສີ່ ຫົກ ຫົກໜ່ວຍທຸກຄົນ. ເມື່ອກີ້ນີ້ມັນຍັງບໍ່ເຝົ້າ ບໍ່ມາເຂົ້າມາໝໍ້ເນາະທຸກຄົນເນາະ. ມັນຢູ່ຈຸດນັ້ນແລ້ວມັນບິນຂຶ້ນເລີຍເນາະ ມັນບໍ່ແລ່ນອອກໄປຂ້າງນັ້ນທຸກຄົນເນາະ. ມັນກໍບິນປຶ້ງອອກໄປເລີຍເນາະ ທຸກຄົນກໍໜ້າຈະເຫັນນຳກັນເມື່ອກີ້ນີ້. ເອົາ ກັບທຸກຄົນ. ເອົາ ທຸກຄົນເນາະ ຖືວ່າບ່າວດວງກໍຈະໄດ້ຈົບຄລິບພຽງເທົ່ານີ້ເນາະ. ກໍຂອບໃຈທຸກຄົນທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລະ ເບິ່ງຮັບຊົມເນາະ. ກໍຝາກກົດໄລ ກົດແຊ ກົດແຈ້ງເຕືອນເດີທຸກຄົນ ເພື່ອວ່າຈະເຫັນຄລິບໜ້າທີ່ບ່າວດວງເອົາລົງ. ຖືວ່າບ່າວດວງກໍເຮັດຄລິບກ່ຽວກັບທຳມະຊາດ ແລ້ວກໍວິຖີຊີວິດເນາະ ວິຖີຊີວິດຂອງຄົນລາວເນາະ. ກໍທ່ານໃດທີ່ຮູ້ວິທີກໍແນະນຳໄດ້ວິທີຕໍ່ໄກ່ ຫຼືວ່າເນາະ ຕໍ່ໄກ່ນີ້ລະ ເຮັດແນວໃດເນາະ ວິທີ ກໍຄືໄກ່ເນາະ ໄຂ່ໄກ່ຫັ້ນ ສົມມຸດຖ້າຫາກວ່າອັນແມ່ມັນບໍ່ເຂົ້າມາເນາະ ບ່າວດວງຄິດວ່າຈະເອົາໄປຟັກວ່າຊັ້ນເນາະ. ແລ້ວກໍບໍ່ຮູ້ວ່າມັນຈະເຂົ້າມາຫຼືບໍ່ ເຮົາມາເຈີມັນແບບນີ້ຫັ້ນນະເນາະ. ກໍເຫັນແຕ່ລະອັນທີ່ວ່າຫຼາຍຄົນວ່າ ເຮົາມາເຈີມັນ ເວລາມັນບິນອອກມັນຈະບໍ່ກັບມາອີກນະ ແຕ່ບໍ່ຮູ້ວ່າຈະເປັນແນວນັ້ນຫຼືບໍ່ເນາະ. ກະຖ້າວ່າມັນບໍ່ມາ ບ່າວດວງກະຢາກເອົາໄປຟັກລອງເບິ່ງທຸກຄົນເນາະ ວ່າມັນຈະແຕກຫຼືບໍ່ແຕກທຸກຄົນເນາະ. ເນາະ ຄຳແກ້ວ ກໍຄືຄຳແກ້ວເນາະ ໄກ່ບ່າວດວງທີ່ວ່າເດືອກະ ເດືອຫາກະຕຸ້ມທຸກຄົນເນາະ ເດືອຫາກະຕຸ້ມ ເປັນໄກ່ອ່ອນເນາະ. ໄປ ພໍລະ ເມືອມື້ນີ້ ໜ້າຈະມາອີກ ໝານໆ. ຄຳແກ້ວ ລຸກເບິ່ງດູ ເບິ່ງເດືອ ເດືອກະຫາກະຕຸ້ມນີ້ ແຕ່ວ່າກະບໍ່ໄດ້ຢ້ານເນາະ ກະບໍ່ໄດ້ຢ້ານໂຕເດີທຸກຄົນ. ເວລາເຂົ້າມາຂຶ້ນຄອນກໍແມ່ນຂັນໂລດເພິ່ນກະ ເອົາຂັນຫ່າງເນາະ ແຕ່ວ່າບໍ່ຂັນຖີ່ປານໃດ. ມື້ນີ້ເປັນມື້ທີສອງເນາະທຸກຄົນເນາະ ຫຼັງຈາກທີ່ມື້ອັນຜ່ານມາຫັ້ນ ບ່າວດວງມາຕໍ່ໄກ່ລະອັນເຫັນຮອກໄຂ່ ເຫັນໄກ່ແມ່ເນາະ ມັນບໍ່ຖືກແຮວລະ ບ່າວດວງກະໃສ່ຄືນດັກປະໄວ້ເນາະ ໝົດມື້ເລີຍ. ມື້ນີ້ກະຖືວ່າເປັນຕອນແລງຄືເກົ່າ ແຕ່ວ່າມາມື້ນີ້ກະບໍ່ເຫັນມັນທຸກຄົນເນາະ ມັນບໍ່ມາ ມັນບໍ່ເຂົ້າມາ. ຂະໜາດຂອງໄຂ່ທຸກຄົນກະສ່ຳນ້ອຍກວ່າໄຂ່ໄກ່ບ້ານໜ້ອຍໜຶ່ງເນາະທຸກຄົນ ເປັນໜ່ວຍບາງໆ ໄຂ່ໃໝ່ໆຢູ່. ບ່າວດວງກະຈະເອົາກັບບ້ານທຸກຄົນເນາະ ຈະເອົາໄປໃຫ້ໄກ່ບ້ານຟັກວ່າມັນຈະແຕກຫຼືບໍ່ເນາະ. ຖ້າວ່າປະໄວ້ນີ້ກະຈະມີສັດອື່ນຢ່າງອື່ນມາກິນ ກະຊອບເສຍດາຍເນາະທຸກຄົນເນາະ. ກະຈະເອົາໄປຟັກລອງເບິ່ງວ່າ ຊິແຕກຫຼືບໍ່ທຸກຄົນເນາະ. ກະຝາກຕິດຕາມໄປເດີທຸກຄົນເນາະ. ບ່າວດວງກະຈະເຮັດຄລິບທີ່ວ່າເອົາໄຂ່ໄກ່ປ່ານີ້ໄປຟັກ ຫຼັງຈາກທີ່ຟັກແຕກແລ້ວມັນຈະເປັນແນວໃດ ກະໄປຕິດຕາມເບິ່ງນຳກັນເດີທຸກຄົນ. ຖ້າມັນຕື່ນແລ້ວມັນຈະບໍ່ມາເນາະທຸກຄົນເນາະ ກະເປັນບົດຮຽນໃຫ້ຫຼາຍໆຄົນ. ບ່າວດວງກະເປັນຄັ້ງແລກເນາະ ທີ່ວ່າມາເຫັນໄຂ່ໄກ່ປ່າ ແລ້ວກະອັນຕິດຕາມເບິ່ງວ່າມັນຈະເຂົ້າມາບໍ່ເຂົ້າເນາະ ກະມັນບໍ່ເຂົ້າ. ອັນໃດກະຢ່າເນາະທຸກຄົນເນາະ ຢ່າເອົາໄປຟັກ ຈະບໍ່ກິນດອກທຸກຄົນ ກິນກະບໍ່ພໍອີ່ມພໍເທົ່າໃດເນາະ ກະຈະເອົາໄປຟັກແລ້ວເບິ່ງວ່າມັນຈະເປັນແນວໃດກະເນາະ ໄກ່ປ່າ. ເນາະ ທຸກຄົນ ກະຖືວ່າສະຫຼຸບແລ້ວ ອັນໄຂ່ໄກ່ປ່າເນາະ ທີ່ອັນເຮົາໄປພົບໄປເຈີມັນເນາະ ແລ້ວມັນບິນໜີນີ້ ຖືວ່າສະຫຼຸບແລ້ວມັນຈະບໍ່ມາ ມັນຈະບໍ່ມາຫາໄຂ່ມັນຄືເກົ່າ ທຸກຄົນເນາະ. ຖືວ່າຂ້ອຍກະຈະເອົາໄປຟັກເລີຍທຸກຄົນເນາະ ເພື່ອຈະເອົາໄປຟັກເນາະ. ຖ້າວ່າຜູ້ໃດເນາະທີ່ວ່າໄປເຫັນເນາະ ໄຂ່ໄກ່ປ່າໄປເຈີມັນ ແລ້ວແມ່ມັນບິນໜີຫັ້ນ ກະແມ່ນໃຫ້ເອົາເລີຍເນາະ ໄຂ່ຫັ້ນ ຢ່າເອົາໄປຟັກບໍ ຫຼືວ່າຢ່າເອົາໄປທອດກະສຸດແລ້ວແຕ່ເນາະ ຖືວ່າມັນຈະບໍ່ກັບມາ. ຖ້າເຮົາປະໄວ້ຫັ້ນກະຈະມີສັດ ຖືວ່າໂຕອື່ນເປັນຈົນຟອນບໍ ຫຼືວ່າໂຕອື່ນໆຫັ້ນນະເນາະ ມາກິນເສຍຫຼາຫັ້ນນະ. ຄືບ່າວດວງນີ້ກໍຈະເອົາໄປຟັກລອງເບິ່ງນະຊະ. ເອົາ ທຸກຄົນ ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ເຂົ້າມາຮັບເບິ່ງຮັບຊົມ ທຸກຄົນ ກໍຂອບໃຈທຸກຄົນ.